ໂອເຄ ເຊິ່ງຢູ່ໃນຄຳຖາມວ່າ ຈົ່ງຊອກຫາ x y z ທີ່ເຮັດໃຫ້ 2x ກຳລັງສອງ ບວກ 2y ກຳລັງສອງ ບວກ z ກຳລັງສອງ ບວກ 1 ກຳລັງສອງ ເທົ່າ 2xy ບວກ 2yz ບວກ 2x ເນາະ. ເວລາພວກນ້ອງມາແກ້ໂຈດບໍ່ຕ້ອງງົງເດີ້ ມີແຕ່ເຮົາມາປັກໃຫ້ມັນສາມາດແຍກອອກມາຢູ່ໃນຮູບແບບທີ່ເປັນ u ກຳລັງສອງ ບວກ v ກຳລັງສອງ ເທົ່າ 0 ໄດ້ກໍພໍເນາະ. ແລະ ນ້ອງຈະໄດ້ເປັນ 2x ກຳລັງສອງ ມາບວກໃຫ້ 2y ກຳລັງສອງ ມາບວກໃຫ້ z ກຳລັງສອງ ບວກ 1 ເທົ່າກັບ 2xy ແລະ ບວກໃຫ້ກັບ 2yz ບວກໃຫ້ກັບ 2x. ນ້ອງຈະຍ້າຍຕົວນີ້ໄປເນາະ ທາງຊ້າຍມື ແລ້ວຈະກາຍເປັນເອກະຜົນຄວັນຈື່ໂດຍການຈັບຄູ່ເດີ້. x ກຳລັງສອງ x ມີສອງຕົວເນາະ ເຮົາຈະໄດ້ x ກຳລັງສອງ 2xy ຍ້າຍມາແລ້ວເປັນລົບ 2xy ເນາະ ແລະ ເພື່ອໃຫ້ມັນເຂົ້າກັບເອກະຜົນຄວັນຈື່ ທາງຫຼັງມັນຕ້ອງເປັນ y ກຳລັງສອງ ແມ່ນບໍ່? ໃນເມື່ອ x ມີສອງຕົວ ໃນນີ້ເຮົາເອົາ x ຕົວໜຶ່ງໃສ່ບ່ອນນີ້ລະ ຍັງເຫຼືອ x ຕົວໜຶ່ງ x ກຳລັງສອງ 2x ຍ້າຍມາເປັນລົບ 2x ແລ້ວກໍມາບວກ 1 ກຳລັງສອງ. ດຽວນີ້ y ມີສອງຕົວ ໃນເມື່ອເຮົາບວກ x ຕົວໜຶ່ງໃສ່ບ່ອນນີ້ແລ້ວເນາະ x ຕົວທີສອງ ມັນກໍຈະຕ້ອງມາເປັນ y ກຳລັງສອງໃນໝ່ອງນີ້ເດີ້. ຫຼັງຈາກໄດ້ y ກຳລັງສອງໄປ ແລະ ບວກ 2yz ຢູ່ທາງຂວາມືເນາະ ນ້ອງຍ້າຍມາທາງຊ້າຍ ຈາກບວກແລ້ວກາຍມາເປັນລົບເດີ້ ເປັນ 2yz ແລະ ຕອນນີ້ z ກຳລັງສອງນີ້ເຮົາກໍບວກທາງຫຼັງຕື່ມເນາະ ເທົ່າ 0. ໂດຍອີງຕາມເອກະຜົນຄວັນຈື່ ນ້ອງກໍຈະໄດ້ເປັນ x ນີ້ລົບ y ທັງໝົດກຳລັງສອງ ມາບວກໃຫ້ x ລົບ 1 ທັງໝົດກຳລັງສອງເນາະ ແລ້ວກໍມາບວກໃຫ້ກັບ y ລົບໃຫ້ກັບ z ທັງໝົດກຳລັງສອງນີ້ເທົ່າ 0. ຫຼັງຈາກນີ້ນ້ອງຈະໄດ້ເດີ້ ນ້ອງຈະໄດ້ x ລົບ y ນີ້ເທົ່າ 0 ເອົາແຕ່ລະພົດທີ່ຂຶ້ນກຳລັງສອງນີ້ມາເທົ່າ 0 ທັງໝົດເລີຍເນາະ ເທົ່າ 0 ເດີ້ ແລະ ນ້ອງຖອນໄປ ນ້ອງກໍຊິໄດ້ເປັນ x ເທົ່າກັບ y ແລະ x ເທົ່າກັບ 1 ແລະ y ເທົ່າກັບ z ສະແດງວ່າໃນ x y z ລ້ວນແລ້ວແຕ່ເທົ່າກັນ ແມ່ນບໍ່? x ເທົ່າ y ເທົ່າ z ແລະກໍເທົ່າ 1 1 ຕົວນີ້ຢູ່ໃນຈຳນວນຖ້ວມ ສະແດງວ່າຄຳຕອບຂອງພວກເຮົາໃນຂໍ້ນີ້ກໍຈະເປັນ 1 1 1 ທັງໝົດເລີຍເນາະ. ສະນັ້ນ x ເທົ່າ 1 ຈັນຈຸດ y ເທົ່າ 1 ຈັນຈຸດ z ເທົ່າ 1 ອັນນີ້ຈະເປັນຈຳນວນຖ້ວນ x y z ທີ່ຢູ່ໃນເຊັດໃຫຍ່ ຕ້ອງການໃຫ້ເຮົາຊອກຫາເນາະ.